ຟັງລູກ ໜຶ່ງ ໃສ່ ໜຶ່ງ ສອງ ໂອ້ໂຫ ວ້າວ ອັນນີ້ຄິດວ່າໂຄ້ງພຸ້ນລະ ມັນຕິດເລີນນີ້ເນາະ. ເຮົາກໍລືມເບິ່ງນະ ນີ້ຍັງວ່າເບິ່ງຊ່ອຍກັນນະ ເບິ່ງຊື່ໆໄດ໋ພີ່ນ້ອງເອີຍ ເບິ່ງຫຼາຍຄົນຊ່ອຍກັນໄດ໋. ເຮົາຕ້ອງຕໍ່ໝ່ອງນີ້ເດ້ເນາະ ເພາະວ່າຕົວນັ້ນມັນເຂົ້າຂອງຕົວນັ້ນເນາະ. ເຮີ້ຍ ເປັນໃນບ້ານໄດ້ເດ້ນີ້ພີ່ນ້ອງ. ໂອ້ ລາຍເຊັນງາມເນາະ. ໂອ້ ໂອ້ ຕົບມື ຕົບມື ຕົບມື. ໂອ້ ທຳມະດາ ອ່ອນບັດນີ້ ຕະອ່ອນ ຕະ ຕະອ່ອນ ຕະອ່ອນ ເອົາ ຕະອ່ອນຊິ ໂອເຄເຈົ້າ ເອົາ ໂອນແລ້ວພີ່ນ້ອງເອີຍ. ເບິ່ງນຳກັນເນາະ ເປັນສັກຂີພະຍານນຳກັນ. ໂດຍ ເອົາ ມີແຕ່ວ່າບັດເຈົ້າມາປ່ຽນ ເອົາເນາະ ໃຄຢູ່ມານຳກັນຫຼາຍຄົນຢູ່ເນາະອ້າຍເນາະ. ກໍຊິແລ້ວໄວຢູ່ດອກພີ່ນ້ອງເນາະ. ບັນຍາກາດກໍຄືວ່າຝົນຄືຊິຕົກຊ້ຳເນາະ ຄຶ້ມໆໜາວໆ. ໂອ້ຍ ພີ່ນ້ອງເອີຍເນາະ. ວັນເວລາເນາະ ຖືວ່າຕາມທີ່ເຮົານັດໝາຍກັນເປັນທີ່ຮຽບຮ້ອຍພີ່ນ້ອງເນາະ. ກຳລັງຕໍ່ທໍ່ເອົານ້ຳປະປາເນາະ ໃຫ້ທາງອາເຈືອງ ແລ້ວກະທາງນ້ອງຮັງຂຸດແລ້ວ ແລ້ວກະເພິ່ນກະມາພ້ອມຕິດຕັ້ງໃຫ້ເລີຍເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າ ຄືເດີມພີ່ນ້ອງເນາະ. ເອົາກະເນາະ ສຳລັບທາງເລື່ອງນ້ຳປະປານີ້ເນາະພີ່ນ້ອງເນາະ ກະຂອບມົກຂອບໃຈ ຂອບບຸນຂອບຄຸນທາງເອື້ອຍອະນິສາເນາະ ທາງອ້າຍສະຕີບເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ທາງເອື້ອຍກັບອ້າຍເພິ່ນກໍເປັນເຈົ້າພາບນີ້ແຫຼະພີ່ນ້ອງ ຊ່ອຍທາງອາເຈືອງ ແລະ ທາງນ້ອງຮັງ ຫຼືວ່າທາງບັກຫຼ້ານ້ອງພະລັກເນາະພີ່ນ້ອງເນາະ. ເອົາ ກະເຮົາລຸ້ນຊົມເບິ່ງນຳກັນພີ່ນ້ອງເນາະ ສຳລັບທາງກຳລັງຕິດຕັ້ງຢູ່ ແລ້ວກະເລື່ອງໃບເອກະສານເນາະ ດຽວນ້ອງນີ້ກໍຕ້ອງມີແຫຼະພີ່ນ້ອງເນາະ ໃບມອບ. ເອົາ ໄປເນາະ ເບິ່ງນຳກັນ. ຕໍ່ມາແຕ່ພຸ້ນແລ້ວພີ່ນ້ອງ ຖືວ່າຕໍ່ງ່າຍຢູ່ແຕ່ພຸ້ນນະ ເພາະວ່າເຮົາມາຂຶ້ນມິເຕີຢູ່ພີ້ ຢູ່ເຮືອນລາວພີ້ ແຕ່ວ່າເພີ່ມນີ້ບໍ່ຮູ້ວ່າຈັກທໍ່ແລ້ວໂຕນີ້ນີ້. ເສັ້ນໜຶ່ງນີ້ມັນໄດ້ບໍ່ 4 ແມັດອັນນີ້? 4 ແມັດ 4 ແມັດບໍ່? ບໍ່ ໂຕນີ້ສອດເຂົ້າເລີຍ ສອດເຂົ້າແດ່ ສອດເຂົ້າໃຫ້ແດ່. ເພາະວ່າອັນ ກົງໄປທາງຂ້າງ ດຽວ ເອົາ ທາງອາເຈືອງກະ ພໍດີທີມງານເນາະ ທາງອາຈານລາວກໍມາມອບເຂົ້າສານອາຫານແຫ້ງພີ່ນ້ອງເນາະ ໄວ້ກະກຽມມື້ຂຶ້ນບ້ານຂຶ້ນຊານ. ດຽວຕາມມາເນາະ ເຮົາເບິ່ງທາງນີ້ກ່ອນ ພໍດີລະ ຕໍ່ແລ້ວ ແລ້ວກໍຈັ່ງໃຫ້ເພິ່ນ ອັນນີ້ພີ່ນ້ອງ ເພີ່ມຈັກທໍ່ເນາະ. ໂອ້ໂທ້ເນາະ ເອົາ ເພີ່ມຫຼາຍທໍ່ເຕີບເດ້ນີ້ເນາະ. ໂອ້ ມັນລົມໜາວເຢັນແທ້ນີ້. ເອົາມາ 15 ເຊັນ. ດຽວມິເຕີນະຢູ່ໃນດິນແດນພຸ້ນເດີ ຝັ່ງໃນພຸ້ນເຈົ້າ. ບໍ່ແມ່ນດິນລາວ ບໍ່ແມ່ນໂຕນີ້ນະ ເອົາຝັ່ງໃນພຸ້ນ. ທີ່ດິນລາວ ຢູ່ໃນ ພີ່ອ້າຍ ພີ່ ເອົາໃສ່ຂ້າງໆນີ້ກໍໄດ້ ມຸມນີ້ກໍໄດ້ນີ້. ອັນນີ້ແດນ ອັນນີ້ຫຼັກແດນທາງໃນພີ້ນະ. ເນຍ ເຂົ້າເລີຍຕົ້ນມະມ່ວງເຂົາເນາະ. ແມ່ນໆ ໃຫ້ມັນຢູ່ຮິມນີ້ກໍໄດ້ນະນີ້. ໃຫ້ມັນເຫັນ ມັນບໍ່ແມ່ນວ່າພີ້ໃນ ບໍ່ໃນພີ້ອ້າຍ. ໂດຍ ບໍ່ໄດ້ເອົາມາຂຸດໃໝ່ອີກແລ້ວ. ຂຸດໃໝ່ແລ້ວ ແປງໃໝ່ແລ້ວ. ເອົາໝາກຈົກເນາະ ມາແປງໃໝ່. ຂຸດເຂົ້າມາພີ້ແລ້ວນະ. ເອົາມານີ້ ເອົາເຂົ້າມານີ້ ໃນນີ້ກໍໄດ້ນີ້ ໝ່ອງນີ້. ດຽວເອົາດິນໂຕນີ້ເຮົາສາບໄປພຸ້ນກໍໄດ້. ຈັກຢູ່ໃສ ໝາກຈົກບໍ່? ທາງອາເຈືອງ ໂອ້ ເລີຍ ຢູ່ເຮືອນລາວຢູ່ຫັ້ນ ນະ ຕັ້ງຂ້າງກົກມ່ວງ. ເພາະວ່າໃຫ້ມັນຢູ່ຮົ່ມກົກມ່ວງຊະ. ໂຕນີ້ບັດໃຫຍ່ມາແລ້ວໃຫ້ມັນປົກ ກິນໝາກພໍດີ. ປົກໝາກເລີຍນະເນາະ. ອັນວ່າໃບນີ້ຕ້ອງມີແມ່ນບໍ່ພໍ່? ໃບຫຍັງເກາະ ຄືເຈົ້ານັ້ນນະ. ໃບຕັດເດ້ ຕັດນ້ຳນາງນັ້ນນະ. ເຈົ້າເວົ້າກໍໄດ້ດອກ ເອົາ ກໍ ເຈົ້າ ເຈົ້າລະວ່າເຮັດໃຫ້ໝົດ. ມັນມີໃບໃສ່ ເພາະວ່າອັນໃບຫຍັງກໍຄືທັງເຮືອນສາວເພັດນັ້ນເຈົ້າເຮັດໃຫ້ໂຕນັ້ນໄດ໋. ໃບຂໍອະນຸຍາດເນາະ ຜິດກັນມື້ໜ້າບໍ່ມີບັນຫາດອກນະ. ໂຕນັ້ນແຫຼະ ກັນໄວ້. ບໍ່ຕໍ່ນຳໃຜ ເອົາໃຜອອກໃຜໄດ້ ເຄີຍມີແລ້ວເດ້ຜ່ານມາ. ແມ່ນໆ ເຮັດໃຫ້ມັນແລ້ວໂລດເນາະ. ບັດຜິດກັນ ເອົາໃຫ້ກູດຽວນີ້. ເຈີມາແລ້ວ ມັນຍາກເດ້ເນາະ ມັນຍາກແລ້ວ ມັນມີລາຍລັກອັກສອນກັນ. ເອົາເຈືອງມາພີ້ກ່ອນລະ. ຮຽບຮ້ອຍເນາະ. ສະບາຍດີ. ໂອ້ຍ ເອົາ ນີ້ໄມກ່ອນ ໄມກໍຈັກດັງບໍ່ດັງເດ້ພີ່ນ້ອງເນາະ. ໂດຍ. ສະບາຍດີ ສະບາຍດີ ທາງອາຈານລາວເນາະ ໄດ້ ໄດ້ເຂົ້າມາໃຫ້. ອັນນີ້ທໍ່ນີ້ເພິ່ນ ກັບເງິນຫັ້ນແຫຼະ ຕໍ່ມາພຸ້ນ ມາຂຶ້ນຢູ່ນີ້ງ່າຍຢູ່ດອກ. ໂດຍ. ດຽວຈັບນີ້ ມາພີ້. ເຈົ້າກໍໄດ້ແລ້ວໜຶ່ງກະສອບເລີຍ ເພິ່ນຊິກິນແຫຼະ. ມາກໍມີແລ້ວ ໃຫ້ລາວໄປບໍລິຫານເນາະ ເອົາວ່າລາວຊື້ປາຊື້ຫຍັງ ໂອ້ ກໍຄືຊິໄດ້ແລ້ວແຫຼະ. ຂອງໃໝ່ບໍ່ນີ້? ຕົວເກົ່າ. ຮະ? ຕົວເກົ່າ. ຕົວ ມື້ມາໃສ່ໃຫ້ຕົວໃໝ່. ໂອ້ຍ ແປັບດຽວ. ເອົາຕົວເກົ່າບໍ່ນີ້ນະ? ຕົວເກົ່າກ່ອນ ຄວາມໝາຍນະ. ອໍ ແຕ່ວ່າເຈົ້າຍັງຊິເອົາຕົວໃໝ່ມາໃສ່ຢູ່ແມ່ນບໍ່? ອໍ ເບິ່ງຄືຂີ້ໝ້ຽງແທ້ຊິດອກ ກໍເລີຍຖາມ. ຕົວເກົ່າ. ເພາະວ່າຖ້າຕົວໃໝ່ຍັງເປັນສອງສາມມື້ພຸ້ນມັນກໍ ໃຊ້ເວລາເນາະ. ເອົາແລ້ວຈັ່ງມາປ່ຽນໃຫ້ລາວເນາະ. ຈະໃຊ້ແລ້ວ ຕົວນີ້ບໍ່ໄດ້ໃຊ້ເງິນຕົວນີ້. ໂອເຄ ເອົາໄປໄວ້ນີ້ກ່ອນ. ອັນກັອກເຮົານີ້ໃສ່ອັນໜຶ່ງບໍ່? ໃສ່ອັນດຽວ. ໄດ້ຈັ່ງໃດໄປໜ້າຈຶ່ງວ່າກັນໃໝ່. ແລ້ວຄັນຕໍ່ໄປກໍຈັ່ງອັນນີ້ກັນມາເນາະ. ຂ້ອຍມາຕໍ່ໃຫ້ກໍໄດ້ນະ ຫຼືວ່າຕໍ່ເອງກໍໄດ້. ແລ້ວນີ້ກ່ອນ ດຽວເຮົາຈຶ່ງວັດເຖິງນີ້ເນາະ. ໂອ້ ແຕ່ວ່າເຈົ້າຂອງເພິ່ນບໍ່ຢູ່ເວີຍເນາະ. ຈັກວ່າລາວຢູ່ຢູ່ບໍ່ເຈີ? ພໍ່ລາວຢູ່ຢູ່ບໍ່? ຈັກແລ້ວ ຄັນຖາມເມຍລາວ ລາວວ່າຊິໂທຫາ. ບໍ່ຢູ່ບໍ່? ບໍ່ຢູ່. ເອົາສູງບໍ່ກັອກນີ້? ທຳມະດານີ້ກໍໄດ້ ບໍ່ສູງປານໃດກໍໄດ້. ລາວຢູ່ກັນ ບິດເລັກນ້ອຍບໍ່? ປະມານບິດທາງນີ້ກໍໄດ້ ປະມານຕັ້ງໃສ່ນີ້ເນາະ. ໂດຍ. ຂຶ້ນເປີດກັອກໃສ່ຖັງນີ້ ປະມານນີ້ແຫຼະ ເປີດກັອກຕົວໃສ່ນີ້ນະ ເນາະ. ໂດຍ ປະມານນີ້ແຫຼະ. ຄັນວ່ານັ້ນຈັ່ງຊື້ສາຍຢາງມາດຶງເອົາບັດນີ້. ໂດຍ. ຫຼືວ່າຈະຝັງທໍ່ໄປໃສ່ກັອກໃໝ່ກໍຈັ່ງວ່າກັນອີກເທື່ອໜຶ່ງ. ແຕ່ຜູ້ອັນຢາກໄດ້ດອກບາດ. ແມ່ນ. ເພາະວ່ານີ້ມັນກະ ເຂົ້ານີ້ແມ່ນບາດ. ເຮັດຂອງຂ້ອຍເພແລ້ວບັດ ໂອ້ຍ ມັນບໍ່ໝູນແລ້ວ. ຕາຍຄັກ. ໂອ້ ມັນຕ້ອງໄດ້ນີ້ບໍ່? ບໍ່ແມ່ນ ໝູນກັບໜ້າກັບຫຼັງ. ໂອ້ຍ ອັນນີ້ອອກງານເຮືອນອາເຈືອງຄັ້ງແລກເດ້ນີ້. ນີ້ຮັບເມັດຂອງທາງແມ່ປ້າເພິ່ນ ໂອ້ ພັກນີ້ແຫຼະມາໃຫ້. ແລ້ວຊິມາດຶງເບິ່ງອີກເດ້ນີ້. ຍັງຊິໃຊ້ງານອີກເດ້ນີ້ເນາະ. ແຕ່ວ່າດຶງເບິ່ງຊື່ນີ້ບໍ່ຢູ່ເນາະ. ເອົາ ສະບາຍດີເດີເນາະ. ແມ່ນ. ດຶງອອກມານີ້ກໍຝັງຫຼັກໃໝ່ ກໍໃຫ້ລາວເສຍຫຍ້າອັນນີ້ໂລດແຫຼະນີ້ ກ່ອນຊິຂຶ້ນເຮືອນນີ້. ຈະເນາະ ຕາມໂລດ ໄປ. ມັນບໍ່ໄດ້ຕິດແດນບໍ່ເຮີ້ຍ? ຕາມຈິງ ເອົາມາທາງໃດ? ເນາະ ມັນບໍ່ຕິດແດນບໍ່? ຫຼັກແດນໄດ້ອ້າຍນີ້ ຫຼັກແດນໂຕສູງໆຫັ້ນເດ້. ເອົາຕົວໃດ? ເອົາທາງໃດ? ບໍ່ ໂຕສັ້ນຫັ້ນ ໂຕຕັ້ງຫັ້ນເນາະ ມັນຕ້ອງອວຍເຂົ້າໃນ. ອວຍໄດ້ພີ່ບໍ່? ໂດຍ. ແມ່ນ ມັນຕ້ອງອວຍເຂົ້າຊິ ແມ່ນ. ໃຫ້ມັນຢູ່ ຢ່າມັນຕິດແດນໂພດຫັ້ນນະເນາະ ຢ່າມັນດື້ໆໄມ້ກໍມັນ. ບໍ່ມີໄດ້ເດີ ບໍ່ໄດ້ເອົາມາຕິ. ໃສ່ ໄດ້ຕັດ. ອໍ ບໍ່ໄດ້ໃສ່ຫຍັງຕິນີ້. ເອົາເລີຍໂລດນະ ເຮັດໂລດ ລາວບານອັນນັ້ນຊື່ໆດອກ. ບໍ່ໄດ້ອອກງ່າຍດອກ ຈັກປີໃດ. ບານຫຍັງ ດອກໄມ້ບໍ່? ໂດຍ. ດອກໄມ້ບໍ່ນ້ອງຮາງ? ຍັງ ມັນຍັງບໍ່ທັນອອກດອກເນາະ. ເຮັດໂລດ. ເອົາເຂົ້າໃນພີ່ເນາະ. ໂດຍ. ໂດຍເນາະ ນີ້ບິດເນາະ. ໂດຍ ບິດຢູ່ນີ້ ປະມານນີ້ ບິດຢູ່. ໂດຍ ເພື່ອຄວາມຊົວເນາະ ເພາະວ່າມັນດິນສຽງເດ້. ດິນສຽງເດ້. ຖ້າວ່າແບບຫັກເຂົ້ານີ້ໄດ້ບໍ່ຊະ? ຄັນຫັກເຂົ້ານີ້ນີ້ ຫັກເຂົ້ານັ້ນກໍໄດ້. ຫັກເອົາເຂົ້ານີ້ໄປຫຍັງຊະ ນັ້ນມັນຕິດໜ້າບ້ານໂພດ. ແມ່ນ ຫັກເຂົ້າໝ່ອງແດນ ນີ້ ເຂົ້ານີ້ກໍໂລດນີ້. ເນາະ. ເມື່ອຍແລ້ວເດ້ລະຕິ. ເມື່ອຍຂຸດໄດ້ແລ້ວ. ເອີ ນີ້ແນວນີ້ແລ້ວເນາະ ໂຮມກົກມ່ວງນີ້ແມ່ນລະ. ບໍ່ ເບິ່ງ ເອົາວ່າ ເອີ ເອີ ເອົາ ບໍ່ຍັງ ໂອ້ຍ ມັນຍັງນະ ໂອ້ຍ ໃຫ້ຂ້ອຍດ່າແທນບໍ່? ຮະ ຕອນທີແລກນັ້ນຄິດວ່າມັນຢ້ານຫັກບໍ່ໄດ້ຫັ້ນນະ. ເອີ ມີບາດຊີເດ້ບັດ. ເອີ ເອົາ ຄົນອີກເຊົ້າ. ເອີ ເອີ ຫັກເຂົ້ານີ້ຖືກແລ້ວ. ແມ່ນ ຫັກເຂົ້ານີ້ແຫຼະ. ອັນນີ້ຄິດວ່າໂຄ້ງພຸ້ນລະ ມັນຕິດເລີນນີ້ເນາະ. ເຮົາກໍລືມເບິ່ງນະ ນີ້ຍັງວ່າເບິ່ງຊ່ອຍກັນນະ ເບິ່ງຊື່ໆໄດ໋ພີ່ນ້ອງເອີຍ. ເບິ່ງກໍເບິ່ງຫຼາຍຄົນຊ່ອຍກັນໄດ໋. ເຈົ້າແຫຼະ ເນາະ ໃສ່ລາວຂຸດ ອັນນີ້ ຫຍັງນະ ຜ້າຂີ້ຫໍ່ທອງຈັບບາດນີ້. ອໍ ເອີ ຕາຍຄັກບາດ ລົງໄປຂ້າງໃນມີແຕ່ເພັດເພິດ ຊອຍຈຸເລີຍ ວ່າຂີ້ດິວເນາະ ເຈືອງ. ໂດຍ ແຕກໂຄກໂລດ. ຫຍັງນີ້ ກິນໝາກລະເບີດ. ກຳລັງຕິດຕັ້ງເນາະ ຄືວ່າ ໄປ ເຮົາຍ່າງມາເບິ່ງເທິງນີ້ກ່ອນ ມາເບິ່ງເຂົາເຈົ້າເດີດທໍ່ມາພີ້ກ່ອນ ໄປ. ໃສ່ປະມານຈັກທໍ່ ດຽວໄປເບິ່ງນຳກ່ອນ ໜຶ່ງ ສອງ ໄປ ສອງ ໃຊ່ລະ ຈັກເສັ້ນລາວເຈືອງ ຕໍ່ທີ່ມາເພີ່ມນະ ໜຶ່ງ ສອງ ສາມ ນີ້ເດ້ ສາມ ບົນນີ້ ຢູ່ນີ້ບໍ່? ໂດຍ ສາມຢູ່ນີ້ບໍ່? ໂດຍ ອ່ະ ສີ່ເນາະ. ໂດຍ ຫ້າເນາະ ໝ່ອງໂຄ້ງນີ້ເນາະ ຫົກ ເຈັດ ແປດ ປະມານເກົ້າເສັ້ນເນາະ. ໂດຍ ປະມານເກົ້າເສັ້ນ. ໄປ ດຽວມາເບິ່ງພີ້ກ່ອນ ເຮືອນນ້ອງອອນພີ້ກ່ອນ ໄປ. ຕົວນີ້ກໍຢູ່ສອດໃສ່ໄດ້ກິນ. ໂອ້ ເອົາ ເຮັດໄປ ເຂົ້າມາພີ້ແຫຼະ. ໂອ້ ຕາຍ ປາໂທ້ ນີ້ຂຸດໝ່ອງຕໍ່ພີ້ນີ້ເນາະ. ຍັງບໍ່ມາບໍ່ ນ້ອງອອນໄປຫາກິນ? ມາແລ້ວເດ້. ມາແລ້ວບໍ່? ໂດຍ. ເຮົາຕ້ອງຕໍ່ໝ່ອງນີ້ເດ້ເນາະ ເພາະວ່າຕົວນັ້ນມັນເຂົ້າຂອງຕົວນັ້ນເນາະ. ເອີ ເສັ້ນຕົວນີ້ພີ່ນ້ອງເນາະ ຖືວ່າຖ້າຄອບຄົວໃດທີ່ເອົານ້ຳປະປາ ເຂົາກໍສາມາດຕໍ່ຈາກນີ້ໄດ້ເລີຍບາດນີ້ພີ່ນ້ອງ ຕໍ່ຕົວນີ້ພວກໄປພຸ້ນກໍໄດ້ ດຶງໄປເລີຍ. ໂອ້ ຄັກແລ້ວບາດນີ້ເນາະ ມີນ້ຳ ໂດຍ ໄປ ຄັກແລ້ວ ຄັກແລ້ວ. ເອົາເນາະ ນີ້ເພິ່ນຕໍ່ຈາກນີ້ແລ້ວພີ່ນ້ອງ ເຮົາໄປເບິ່ງພຸ້ນກ່ອນ ຄືວ່າອັນເພິ່ນເອົາໃບນັ້ນມາບໍ່ ໃບສັນຍາເນາະ. ໄປເອົານຳພໍ່ລາວຢູ່ພຸ້ນລະ ໃຫ້ເພິ່ນຕໍ່ນີ້ ຄັນເຮົາຈັ່ງ ເມື່ອລາວຈັ່ງວ່າຕໍ່ ຫຼັງຈາກຕໍ່ແລ້ວ ແລ້ວເຮົາຈັ່ງມາຖົມເນາະ. ໂດຍ ໄລ່ຖົມລຽງໄປເລີຍບາດນີ້ເນາະ. ໂດຍ ໄປ ຢ່າຈັບກໍໄດ້ ໄປເອົາໃບນຳລາວ. ໂດຍ. ອຶບ ໂອ້ ເບິ່ງເດີ ຄ່ອຍເດ້. ໂອ້ ເອົາ ໄປ ນຳກັນຍາວໆ ພີ່ນ້ອງເອີຍ ຈົນຕິດຕໍ່ຕັ້ງແລ້ວພຸ້ນແຫຼະ ຈົນເປີດນ້ຳຈົນພົ້ງຈາກໂລດແຫຼະເນາະ. ໂດຍ. ຄ ກາດກໍໜາວຊ້ຳ ເປັນຫວັດເປັນໄອ ປວດຫົວເລີຍນີ້ພີ່ນ້ອງເອີຍ ຕຸບໆເລີຍນີ້. ໂອ້ ໂອ້ ຄືແລ້ວບັດນີ້ເນາະ. ໃຊ້ໃບເຮົາພີ້ບໍ່? ມາ ເຈີ ມາເອົາ ມາເຊັນ ມາເຊັນຮັບເອົາ ໄປໂປະເອົາ ໃບຮັບຮອງເນາະ ໃບຮັບຮອງ ໃບຂຶ້ນ ໃບຢັ້ງຢືນ ໃບຢັ້ງຢືນ ໃບຂຶ້ນນ້ຳປະປາ ທ້າວເຈືອງ ນ້ຳ ທໍ່ນ້ຳ ທ້າວເຈືອງນາງຮາງ. ແກເພິ່ນຂຽນໃຫ້ ແລ້ວກໍໃຫ້ນ້ອງຈຽງໄປເຊັນໃນບ້ານໄວ້ ໄປເຊັນໃນບ້ານໄວ້ເດີ ເອົາໄວ້ຢູ່ເຮືອນ. ຢ່າບອກວ່າໃນບ້ານອັນລາຍເຊັນຂີ້ກະເດືອນນະ. ແມ່ນອີ່ຫຼີແຫຼະ. ກໍເມື່ອຍນຳໃນກ່ອຍ ອັນໃນບ້ານລາຍເຊັນຂີ້ກະເດືອນນະ. ເຊັນຂີ້ກະເດືອນ ຄືລາວກໍ ຂັງເດ້ເນາະ. ລາຍເຊັນເຈົ້າໂຕນີ້ນີ້. ໂດຍ ນີ້ເລີຍ. ລາວອ່ານໜັງສືອອກຢູ່ດອກ. ລາຍເຊັນຜູ້ຮ້ອງຂໍນີ້ ເຈົ້ານີ້. ບັດນີ້ໄປເຈົ້າກໍເຊັນຜູ້ນັ້ນ ແລ້ວບັດນີ້ເຊັນໃນບ້ານ ປະໄວ້ເຮືອນກໍໄດ້. ເກັບໄວ້ໃບໂຕນີ້ເດີ. ມື້ໃດກໍໄດ້. ອັນນີ້ນ້ອງອອນ ໃນບ້ານ. ໂຕແລກນັ້ນໃນບ້ານ ອັນຜູ້ນີ້ ບັດຂ້ອຍມາປ່ຽນກົງເຕີ ນ້ອງອອນ ຜູ້ນີ້ຂອງເຈົ້າ. ໂດຍ. ບັດຂ້ອຍເອົາກົງເຕີໃໝ່ມາໃສ່ໃຫ້ເຈົ້າ. ລາວເຊັນດູ ໄປເຊັນເລີຍເນາະ. ເຊັນເລີຍນ້ອງຈຽງ ເຊັນເລີຍ. ເຊັນໂລດເຈືອງເຈົ້ານະ. ຜູ້ຮ້ອງຂໍເດ້. ຊື້ໂລດເຈົ້າ. ໃສ່ວັນທີເທົ່າໃດມື້ນີ້? ທີ 6 ບໍ່? ວັນທີ 6 ເດືອນ 1 ເນາະ. 26 ໂອເຄ ເອົາ ເຊັນໂລດ ມີສອງໃບ. ໃບໜຶ່ງໃຫ້ກັບປ້າຈຽງເອົາໄວ້ ໃບໜຶ່ງອ້າຍລາວເມືອແຂວງ. ເອົາແຫຼະ. ແມ່ນ ນີ້ຂຶ້ນແລ້ວບາດນີ້ ຂຶ້ນຫຍັງແລ້ວກໍແມ່ນ ບໍ່ໄດ້ ອ້າຍເຖົ້າໄປອີກປີໜຶ່ງແລ້ວໄດ໋. ນີ້ເຈົ້ານີ້ ລາຍເຊັນຜູ້ຮ້ອງຂໍ ເຈົ້າຂຽນໂລດ ຊື່ເຈົ້າ. ເຊັນໂລດ ເຈົ້າຊື່. ໂອ້ ຮຽນຈົບແລ້ວ. ໂອ້ ຮຽນຈົບ ມ.3 ມ.4 ເດ້. ມ.4 ພຸ້ນ. ເຮັດແຕກຕັ້ມ ປຶບ ໂອ້ ລາຍເຊັນຄັບ. ໂອ້ ໂອ້ ໂທ້ ໄປລຸ່ມອີກ ອີກໃບໜຶ່ງ. ຄືເກົ່າຢູ່ບໍ່ໃບ? ເອົາເບິ່ງ ເບິ່ງ. ເອົາ ເອົາ ປຶບ ເຮີ້ຍ ເປັນນາຍບ້ານໄດ້ເດ້ນີ້ພີ່ນ້ອງ. ໂອ້ ໂອ້ ລາຍເຊັນງາມເນາະ. ໂອ້ ໂອ້ ຕົບມື ຕົບມື ຕົບມື. ໂອ້ ທຳມະດາເດ້ ຂ້ອຍຍັງບໍ່ໄດ້ໄດ້ເລີຍ. ບໍ່ໄດ້ແລ້ວນີ້ ເຈົ້າໄປໃຫ້ນາງ ເນາະ. ເຊັນ ເນາະ ເຊັນຄັກໄດ໋ພີ່ນ້ອງ. ເຈົ້າໄປໃຫ້ນາງເຊັນເບິດສອງໃບແລ້ວ ບັດນີ້ເຈົ້າໄປເຊັນພໍ່ບ້ານ. ໄປ ເຮົາໄປຫານ້ອງອອນບັດນີ້ ໃຊ້ມິກເດ້ ມິກຢືມພໍ່ເພິ່ນກ່ອນ. ໄປໃຫ້ນ້ອງອອນເຊັນ. ຂະໜາດຂ້ອຍແທ້ຍັງບໍ່ມີລາຍເຊັນ. ໂອ້ ຄັກໆ ໃນບ້ານອະນາຄົດໂລດ ຂ້ອຍເບິ່ງຄັກແລ້ວນີ້. ເອົາ ດຽວໄປຕໍ່ຢູ່ເຮືອນນ້ອງອອນເນາະ. ໃນບ້ານເຊັນບໍ່ເສຍເງິນຫວາ? ບໍ່ນະມັງ. ອ້າວ ໃບໂຕນີ້ຄືບໍ່ເຊັນ? ຫຶ ມີສອງໃບລະ. ສາມເດ້. ໃສ ໃສເບິ່ງຫັ້ນ ເພາະເພິ່ນຕິດມາໂຕນີ້ບໍ່ໄດ້ຂຽນອັນນີ້ນະ. ໂດຍ. ນີ້ມັນມີສອງໃບເດ້. ໂດຍ. ນັ້ນເພິ່ນເອົາມາເຜື່ອໄວ້ຊື່ ເອົາສອງໃບຫັ້ນ. ເອົາ ກັບໄປກັບມາຢູ່ນີ້ແຫຼະພີ່ນ້ອງເອີຍເນາະ. ພໍດີແລ້ວນະ ຕໍ່ນ້ຳແລ້ວ ເຊັນຕົງນີ້ແລ້ວ ໃຫ້ເປັນຕາມຂັ້ນຕອນ. ມາແລ້ວນ້ອງອອນເນາະ. ໂດຍ. ໃສ່ ປຶບ ອັນນີ້ ເອົາ ເອີ້ນລາວມາໂລດລະ. ແລ້ວຈະເອົາ ໃສ່ນ້ອງອອນເດ້. ເອົາໄປເຊັນມາ ອອນ ມາພີ້ລະ ມາເຊັນໃບອັນນີ້ເດ້ ຕໍ່ນ້ຳເດ້ ມາເຊັນ ເຊັນ ຕົວນີ້ມາ. ແມ່ນໆ ຕໍ່ທີສອງ ເຊັນຊື່ເຈົ້າອະ ເຊັນຊື່ໃສ່ນີ້ ນີ້ ເຊັນຊື່. ສະບາຍດີ. ໂດຍ ເອົາເນາະ. ເຊັນແນວນັ້ນລະເຈີ ຂຽນແນວນັ້ນລະເຈີ. ຂຽນຊື່ເຈົ້າໄດ໋. ຂຽນຊື່ເຮົາ. ແມ່ນ ເຊັນຊື່ເຈົ້າຫັ້ນແຫຼ້ວ. ນາຍຂຽນບ່ອນໄຫນ? ບອກລາວນີ້ ຂຽນຊື່ໃສ່ນີ້ນີ້. ຂຽນປືນ. ເອົາຢູ່ດັງ ຂຽນຄື ອັນນີ້ຄືເຂົາເຈົ້າຂຽນ ເຕ້ອັນ ໄມ່ໃຊ່. ຂຽນ ບອກລາວແດ່ເຈີ ຊື່ອອນ ຊື່ກໍໄດ້. ອອນ. ນາງ ນາງອອນບໍ່? ຕົວງໍເສຍ. ງໍງູ ຕົວງໍເສຍ. ຕົວງໍກະຕີເຢີ. ອອນບັດນີ້ ຕົວອອນ. ຕົວດຳ ຕົວອອນ. ຕົວອອນ. ເອົາ ຕົວອໍເສຍ ຕົວອໍເສຍ. ຕື່ນເຕັ້ນໃນໄດ້ເຊັນລາຍຊື່ ໄດ້ບໍ່? ຕົວ ຕົວ ຄືຫ່າງກັນແທ້. ເຮົາບໍ່ຮູ້ ເຮົາຂຽນ ໜ້າຈະ ເຈາະຂຽນຕອນນອນ. ນີ້ນະ ເປັນຫຍັງ ເຈົ້າຂຽນບໍ່ໄດ້ບໍ່? ບໍ່ໄດ້. ຊັ້ນກໍໃຫ້ທາງອາເຈືອງເປັນຜູ້ຂຽນກໍໄດ້ ແຕ່ວ່າຮັບຮອງ ຮັບຮູ້ນຳກັນ. ເອົາ ຂຽນຊື່ລາວໂລດ. ເປັນນ້ອງອອນຫັ້ນແຫຼະ. ຕົວເທິງລະລົບລ້າງໄດ້ ໄດ້ຂີດປຶດບາດດຽວເລີຍກໍໄດ້ເຈືອງ. ອີກໃບຂ້າງລ່າງພຸ້ນ ສອງໃບ. ລາວກໍຮຽນໜັງສື ເຮົາໄດ້ຮຽນ. ຫັ້ນແຫຼະ. ແລ້ວເດ້. ໂອເຄ ເອົາ ໄປ ບາດນີ້ເກັບໄວ້ເຈືອງ. ຂອບໃຈຫຼາຍໆເດີ. ອັນເຮັດຫຍັງກິນລະ? ແກງໜໍ່ໄມ້. ແກງໜໍ່ໄມ້. ໂອ້ ເອົາ ແຊບໆເນາະ. ໂດຍ. ໄປ ບາດນີ້ ເອົາຫັ້ນແຫຼະ ເຮັດແນວກິນເດີຫຼ້າເດີ. ໂດຍ. ໄປເຈືອງເຮົາ ບາດນີ້ ດຽວໃບໂຕນີ້ເຈົ້າວ່າງ ແລ້ວເຈົ້າເອົາໄປໃຫ້ນາຍບ້ານເຊັນເດີ. ໂດຍ. ເຊັນເອົາປະທັບຕາ ແລ້ວກະໃບໜຶ່ງນະ ດຽວເກັບໄວ້ນີ້ແຫຼະ ບັດພໍເພິ່ນຊິມາປ່ຽນມໍເຕີໂຕນັ້ນໂຕເກົ່າ ເອົາໂຕໃໝ່ມາແລ້ວຈັ່ງສີກ ແລ້ວເພິ່ນຊິເອົາໄປໃບໜຶ່ງ ເຈົ້າໃບໜຶ່ງເຈົ້າກໍເອົາເກັບໄວ້. ໂດຍ. ເດີ ໄປ ເຮົາບາດນີ້ພຸ້ນລະ ເມືອພຸ້ນ. ຕໍ່ຮຽບຮ້ອຍແລ້ວເນາະ. ໂດຍ. ສອງຕາເລີຍ. ໄປລຸ້ນຊົມເບິ່ງນຳກັນພຸ້ນບາດນີ້. ມາຮອດ ຍັງພົງເລີຍ. ໂອ້ ໄວໂລນີ້. ໂອ້ ແຮງແທ້ເນາະ. ໂອ້ ໃຊ້ພະລັກມາ ຖອດເສື້ອມາລະ. ໂດຍ. ບາດນີ້ເຈົ້າມາເຊັນນຳນາຍບ້ານ ແລ້ວເຈົ້າປະໄວ້ໃນເຮືອນນີ້. ໂດຍ. ຂ້ອຍມາປ່ຽນກົງເຕີໃໝ່ ແລ້ວເຂົາຈຶ່ງມາເອົາ. ຈັ່ງມາເອົາໃບໜຶ່ງເນາະ. ມາເອົາໃບໜຶ່ງເມືອ. ແມ່ນແຫຼະ. ໄປ ເທົ່າໃດເກາະ ທັງເບິດທັງມວນ? ທັງໝົດກໍ 5 ລ້ານ 6 ແສນ 30. 5 ລ້ານ 6 ແສນ 30. 5 ລ້ານ 6 ແສນ 30 ພັນ. 15 ເຊັນເດ້ ມັນເຫຼືອເດ້ ໃຫ້ໄດ້ເຫຼືອກະຕັດມາໜ້ອຍໜຶ່ງ. ເຫຼືອນັ້ນ ເຫຼືອນັ້ນເຮົາເອົາໄວ້ ເຈົ້າເອົາໄວ້ຕໍ່ອີກເດີ. ໂດຍ. ບໍ່ໄດ້ ຂ້ອຍໄລ່ແຕ່ 14 ເຊັນໄດ໋. ຂ້ອຍໄລ່ແຕ່ 14 ໄດ໋ ຂ້ອຍໄລ່ 15 ເອົາມາ 15. ແຕ່ວ່າໃຊ້ງານນີ້ 14 ເຊັນ. ອັນນີ້ເດ້ ມັນເຫຼືອ. ໂອ້ຍ ນີ້ຕົງໄດ໋ ເຮົາມັກຄົນມັກຈໍຈີ້ມຈັບ. ເອົາລະ ຈັບກ້ອງ. ໂດຍ. ຖ່າຍເງິນໃຫ້ພໍ່ລາວກ່ອນ 5 ລ້ານເນາະ. ດຽວໂອນໃຫ້ພີ່ນ້ອງ 5 ລ້ານ 6 ແສນ 30. ເອົາ QR ມາ ເຮົາຊິຍິງ. ໂອ້ຍ ໂອ້ ໂອ້ຍ ໂອ້ຍ QR ໄວ້ກ່ອນ. ເກັ່ງດີເນາະ. ອາບໂລດນະ ອາບໂລດ. ອໍ ແຮງໆ ບາດນີ້ເນາະ. ເຈົ້າກໍເຮັດວຽກເດ້ເນາະ. ຕອກຫຼັກມັດເຮັດ ຫົວຫ້ອງຍັງໃສ່ໃຫ້. ດຽວ ດຽວຊິແນະນຳນ້ອງເພິ່ນອີກເທື່ອໜຶ່ງດອກ. ໝູດຸດບໍ່ ໝູຫຍັງ ແມ່ນຫຍັງ ຫຍັງ. ໂດຍ ດຽວເຮົາຊິແນະນຳນ້ອງເພິ່ນອີກເທື່ອໜຶ່ງດອກ. ໂອ້ ຮ້ອຍເນາະ. ຊິໂອນ ບໍ່ມີເງິນສົດພີ່ນ້ອງເອີຍ ໂອນເອົາ QR ດີກວ່າ ມັນຈັ່ງງ່າຍເນາະ. ງ່າຍ ລູກຊາຍເນາະ ລູກຊາຍ ຊາກົກແຫຼະນີ້ ມາຢູ່ນຳ. ບ້ານເຮືອນຢູ່ບ້ານສະພານໃຕ້ ສະຫວັນນະເຂດ ສະຫວັນນະເຂດ ສະພານໃຕ້. ບ້ານໃຜເກາະ? ສະພານໃຕ້ ສະພານໃຕ້. ເອົາ ເປັນຄົນສະຫວັນເດ້ນີ້ເນາະ. ມາແຕ່ສະຫວັນ ສະຫວັນເບິດເລີຍ ຊາດແຫຼະນີ້ເນາະ. ພະນັກງານນີ້ສະຫວັນ ນຶກວ່າເປັນຄົນເຊໂປນ ບໍ່ແມ່ນຊະນີ້ເນາະ. ສະພານໃຕ້ ໄປມານີ້ຄົນສະຫວັນນີ້ ມາປະຈຳການຢູ່ພີ້ນີ້. ໂອ້ ບໍ່ໄດ້ວ່າອັນແບບວ່າທ່ຽວໄປທ່ຽວມາບໍ່? ກະທິດ 5 ລ້ານ 6 ແສນ 30 ພັນກີບ ເມື່ອລວມມາຫຍັງກະເມືອ. ໂດຍ ດຽວເຮົາຊິບອກນ້ອງເພິ່ນ ລະ ຢຽບກ່ອນ ຖົມ ຢຽບລົງຖົມ. ຂອງກາງກໍຢູ່ແຄມຂອງຫັ້ນເດ້ 5 ລ້ານ 6 ແສນ 30 ພັນເນາະ. ແມ່ນແຫຼະ ແມ່ນແຫຼະ. ໄປທາງບ້ານນາແກ ເຂົ້າໄປທາງພຸ້ນແຫຼະ ລົງໄປທາງ ນາແກ ທ່າສະໂນພຸ້ນແຫຼະເນາະ. ຢູ່ເຮົາຢູ່ເຊໂນເຮົາ ເຊໂນ. ເອົາ ໂອນໃຫ້ເດີ. ໂອເຄ ໂອເຄເຈົ້າ ເອົາ ໂອນແລ້ວພີ່ນ້ອງເອີຍ ເບິ່ງນຳກັນເນາະ ເປັນສັກຂີພະຍານນຳກັນ. ໂດຍ ເອົາ ມີແຕ່ວ່າບັດເຈົ້າມາປ່ຽນແລ້ວເຈົ້າຈັ່ງມາເອົາໂຕນີ້ເດີ. ເຮົາ ມັນມີໃບອັນນີ້ເດ້ ໃບຄຳຮ້ອງອີກກໍມີ ແມ່ນຂ້ອຍໃຫ້ລາວເຊັນນີ້ ມີແຕ່ເຊັນລະຫວ່າງກັບຂ້ອຍກັບລາວດອກ. ໂດຍ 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 ໃບຄຳຮ້ອງ ເອົາ ຈັ່ງໃດກໍເບິ່ງເຮົາເດີພໍ່ເດີ. ມັນມີໃບຄຳຮ້ອງຂໍ ອັນເຊັນແມ່ນຫຍັງ ແມ່ນຫຍັງ ແມ່ນຫຍັງອີກເດ້. ໂດຍ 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 ເຈົ້າໄປເຊັນພໍ່ບ້ານແລ້ວເຈົ້າປະໄວ້ເຮືອນ. ໂດຍ ອ້າຍມາປ່ຽນໝໍ້ໃຫ້ແລ້ວກໍ ອັນນັ້ນໃຊ້ນະໃຊ້ໄປໂລດ. ໂດຍ ບໍ່ມີບັນຫາຫຍັງ. ໂດຍ ແຕ່ນີ້ໄປນະເຈົ້າບໍ່ໄດ້ເສຍເງິນ ລາວໃສ່ໃຫ້ ນ້ຳມັນຍັງບໍ່ມີກົງເຕີໃໝ່. ແມ່ນ ໂດຍ ກົງເຕີໃໝ່ເພິ່ນມາແຕ່ແຂວງ ມັນມາກໍເລີຍຈັ່ງມາປ່ຽນໃຫ້ເນາະ ມາປ່ຽນໃຫ້ ຄືແຕ່ລະເຮືອນຄືເຮັດໃຫ້ແລ້ວ. ໂດຍ ແບບນັ້ນແຫຼະ ໂດຍ ຂອງເພິ່ນວ່າພ້າວເດ້ ຖ້າຕາມຫຼັກການມັນກໍຖ້າມາພຸ້ນແຫຼະນະ. ເອົາເນາະ ກໍ ເອົາ ຂອບໃຈຫຼາຍໆພໍ່ເດີ. ໂດຍ ມີຫຍັງເພີ່ມເຕີມດຽວໂທຫາໃໝ່ອີກເນາະ. ເດີ ໂດຍ ໂດຍ ຂອບ ໃຈນຳກັນ. ໄປ ອາເຈືອງເຮົາບັດນີ້ທົດສອບບັດນີ້ ໃສນ້ອງຮັງຢູ່ໃສ? ມາເບິ່ງນ້ຳຢູ່ຫາ ມາເປີດເບິ່ງຢູ່ຫາ. ເອົາເກັບໄວ້ກ່ອນລະ. ມາ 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 ເອົາ ເຮີ້ຍ ມາລອງເປີດເບິ່ງຢູ່ຫະ. ໂດຍ ຈັບພ້ອມກັນເດີ. ໂດຍ. ຈັບພ້ອມກັນ Happy Birthday ເດີ. ເອົາ ມາພີ້ກ່ອນເດີ. ພະລັກລົງກະລະມັງລູກ. ໜຶ່ງ ໃສ່ ໜຶ່ງ ສອງ. ໂອ້ໂຫ ເອົາ ໂອ້ ໂອ້ ເອົາ ຍິ້ມແລ້ວ ຍິ້ມແລ້ວ ແຕ່ລະຄົນບາດນີ້. ໂອ້ຍ ຄັກແລ້ວ ຄັກແລ້ວບາດນີ້. ເອົາ ດຽວຈັກໜ່ອຍເຮົາຈັ່ງເຄຍໂຕນີ້ເນາະ. ໂດຍ. ປັບໄປນັ່ງຢູ່ຕຽງພຸ້ນກ່ອນ ບາດນີ້ເຮົາຮຽບຮ້ອຍແລ້ວພີ່ນ້ອງ. ໂດຍ. ດຽວຊິ ແລະເນາະ ຂອບມຸກຂອບໃຈທາງເອື້ອຍເພິ່ນກ່ອນ. ໂດຍ. ໃບໂຕນີ້ເຈົ້າຈັດແຈງເອງເດີຫຼ້າເດີ. ໂດຍ. ຄືອັນອ້າຍເວົ້າຫັ້ນແຫຼະເນາະ. ໂດຍ. ໂອ້ຍ ໄວເລັວເກີນຄາດພີ່ນ້ອງເນາະ. ໂດຍ. ປຸບປັບເລີຍ ຍິນດີນຳ. ມື້ແລງມີອາບນ້ຳ ສະດວກສະບາຍແລ້ວ ບາດນີ້ຫົດຜັກຫົດຫຍ້າ. ໂດຍ. ເອົາ ມີແຕ່ວ່າພະນົມມືເນາະ ຝາກຂອບມຸກຂອບໃຈທາງເອື້ອຍເພິ່ນເດີ ເອື້ອຍ ໂດຍ ອະດິສາ ທາງອ້າຍສະຕີບເນາະ. ໂດຍ. ຢູ່ທາງຕ່າງປະເທດເນາະ. ໂດຍ. ງົບກະຖືວ່າພໍດີເລີຍພີ່ນ້ອງເອີຍ ພໍດີເລີຍ ເພາະວ່າ 5 ລ້ານ 7 ແສນນີ້ແຫຼະ ທາງເງິນເອື້ອຍເພິ່ນ. ໂດຍ. ເພາະວ່າເພິ່ນຝາກມາ 8,500 ແລະ ຫັກຄ່າເປີເຊັນອອກໄປເຫຼືອຢູ່ 5 ລ້ານ 7 ແສນ ກໍຖືວ່າພໍດີເລີຍ. ໂດຍ. ບໍ່ໄດ້ເຫຼືອບໍ່ໄດ້ຫຍັງເນາະ. ເອົາ ຖືວ່າງົບນີ້ທາງເອື້ອຍກັບອ້າຍເພິ່ນນີ້ບັນຈົງພໍດີພໍງາມເດີ. ໂດຍ. ເອົາ ຝາກຂອບອົກຂອບໃຈທາງເອື້ອຍ ໂດຍ ອະນິສາ ແລ້ວກໍທາງອ້າຍສະຕີບເນາະ. ໂດຍ ຂອບໃຈທາງເອື້ອຍລິຊາ ແລ້ວກໍທາງອ້າຍສະຕີບແດ່ເດີ. ຂໍໃຫ້ເອື້ອຍລິຊາກັບອ້າຍສະຕີບຢູ່ດີມີແຮງ ຂໍຢູ່ເຢັນເປັນສຸກ ສຸກກາຍສະບາຍໃຈເດີ. ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນເດີ ຕື່ນມາຂໍໃຫ້ໄດ້ເງິນແສນ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ. ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມປອດໄພ ຄວາມຈົງຈະເລີນ ສາທຸ. ແລ້ວກໍຂອບໃຈທາງບ່າວຊຽງນຳທີ່ມາສະພານບຸນ ແລ້ວກໍ FC ແລ້ວກໍທີມງານບ່າວຊຽງ ໃຫ້ຢູ່ດີມີແຮງ ໃຫ້ຢູ່ເຢັນເປັນສຸກ ສຸກກາຍສະບາຍໃຈເບິດຄູ່ຄົນ ກໍຖືວ່າສາທຸ. ເອົາ ຕື່ນເຕັ້ນນະບໍ່? ເອົາ ນ້ອງຮັງເນາະ ເອື້ອຍ ອະນິສາ ເອື້ອຍລິຊາ ເອື້ອຍລິຊາ ແລະ ທັງອ້າຍ ສະຕີບ ອ້າຍສະຕີບ ໃຫ້ຢູ່ດີມີແຮງເດີ ໃຫ້ອາຍຸໝັ້ນຂວັນຍືນ. ໂດຍ. ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ອາຍຸສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ. ໂດຍ. ຂໍໃຫ້ສຸກກາຍສະບາຍໃຈ ສຸຂະພາບແຂງແຮງຮ່າງກາຍເດີ ສາທຸ. ໂດຍ. ໂດຍ ເອົາ ໄປ ບາດນີ້ ດີໃຈ ດີໃຈແຮງເນາະ. ໂດຍ. ໂອ້ຍ ເອົາ ດຽວຈັ່ງວ່າຈັ່ງຄຸຍນຳກັນ ບາດນີ້ພີ່ນ້ອງ ເສັດສິ້ນແລ້ວເດີເນາະ ນ້ຳປະປາເຮົາທີ່ໄດ້ຕິດຕາມນຳກັນສອງມື້ຊະເນາະ ເອົາງ່າຍໆຊະພີ່ນ້ອງ ເພາະວ່າເລີ່ມດຳເນີນການມື້ວານນີ້ ມື້ນີ້ກໍປະມານຈັກໂມງແລ້ວ ຕອນນີ້ກໍບ່າຍ 4 ໂມງເນາະ ບໍ່ແມ່ນບ່າຍແລ້ວ 4 ໂມງໜ້ອຍໆແລ້ວພີ່ນ້ອງເອີຍເນາະ ກໍເສັດສິ້ນເປັນທີ່ຮຽບຮ້ອຍ. ຍິນດີນຳທາງນ້ອງໆເພິ່ນ ບາດນີ້ພີ່ນ້ອງເນາະ ດຽວຂັ້ນຕອນຕໍ່ໄປກໍເບິ່ງນຳກັນວ່າຊິຈັ່ງໃດເນາະພີ່ນ້ອງເນາະ. ເອົາເນາະ ກໍຂອບມົກຂອບໃຈເດີເນາະ ຂອບບຸນຂອບຄຸນທາງເອື້ອຍອະດິສາ ແລ້ວກໍທາງອ້າຍສະຕີບເນາະ ພ້ອມຄອບຄົວເນາະ ທີ່ໄດ້ມີນ້ຳຈິດນ້ຳໃຈເນາະ ມາຊ່ອຍທາງອາເຈືອງ ແລ້ວກໍທາງນ້ອງຮັງເນາະ. ນ້ຳຈຳນວນນີ້ກໍຊິໄດ້ໃຊ້ຊົ່ວລູກຊົ່ວຫຼານພຸ້ນແຫຼະ ບາດນີ້ພີ່ນ້ອງເອີຍເນາະ. ເອົາ ຂອບມຸກຂອບໃຈທາງເອື້ອຍຫຼາຍໆເນາະ ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ສຸກກາຍສະບາຍໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດ ວຽກງານການສ້າງທຸລະກິດກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເດີເນາະ. ສາທຸອະນຸໂມທະນາບຸນນຳ ທັງຜູ້ໃຫ້ ແລະ ກໍທັງຜູ້ຮັບ ທັງຜູ້ເບິ່ງຜູ້ແຍງເບິດສູ່ຄູ່ສູ່ຄົນເນາະ. ບາຍບາຍເດີພີ່ນ້ອງເດີ ສຳເລັດແລ້ວເນາະ ຕິດຕາມເບິ່ງນຳກັນອີກຕໍ່ໄປເນາະ. ສະບາຍດີ.